ເອົາມາແຊ່ນ້ຳຮ້ອນ. ແມ່ຕິກແມ່ເຮືອນກຳລັງເຮັດຫຍັງ? ເອົາ ກຳລັງແຊ່ນ້ຳ ຊາວນາ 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 ນ້ຳແຮ່ ນ້ຳແຮ່ສະໝໍນີ້ ນ້ຳຮ້ອນ ນ້ຳຮ້ອນຈ້າ. ນີ້ຄວັນຕອດໆ ຕອດໆ ຕອດໆ ນີ້ເດ້ໆ. ບໍ່ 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 ຕ້ອງມີຄົນຖ່າຍວິດີໂອແມ່ ມີແຕ່ຄົນແຊ ບໍ່ມີຄົນຖ່າຍ. ຖ່າຍ ຖ່າຍໃຫ້ແລ້ວ ແກ້ໂຕ. ເອີ ອົງຟູ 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 ອົງຟູ. ໂອ້ ສາວແກ້ມງາມນີ້ນໍ ອ້າຍຂໍຮັກນ້ອງໝັ້ນ ຕົວຊີວັນຈະຈາກລົງ ບຸນອ້າຍແລ້ວ ນ້ອງແກ້ວເຈົ້າຍັງເຫັນໃຈ ເຮົາຕ້ອງຢູ່ຮ່ວມກັນ ຮັກກັນຊົ່ວນິລັນ. Happy birthday to you. ຂອບໃຈເບິດທຸກຄົນເດີ ຂໍໃຫ້ທຸກຄົນສຸຂະພາບແຂງແຮງ ຍິ້ມເລີຍ ຍິ້ມເລີຍ ໜຶ່ງ ສອງ ສຳເລັດ ໜຶ່ງ ສອງ ເຮັງໆ ລວຍໆ ເດີ ເບິດທຸກຄົນເດີ. Happy birthday to you. ຂອບໃຈເບິດທຸກຄົນເດີ ຂໍໃຫ້ທຸກຄົນສຸຂະພາບແຂງແຮງ ຍິ້ມເລີຍ ຍິ້ມເລີຍ ໜຶ່ງ ສອງ ສຳເລັດ ໜຶ່ງ ສອງ ເຮັງໆ ລວຍໆ ເດີ ເບິດທຸກຄົນເດີ. ອ. ສາຍແຂງຍັງນອນ. ຖາມໜ່ອຍ ເອົາບໍ່ ວ່າຈະນອນບໍ່? ລ່ອງເຮືອລົງຫຼວງພະບາງເດີ ຕອນນີ້ກຳລັງນັ່ງເທິງເຮືອ. ອ້າຍຫວຽນເປັນແນວໃດ? ຄັ້ງທຳອິດແມ່ນບໍ່? ສະບາຍດີ. ຄັ້ງທຳອິດ ຄັ້ງທຳອິດ ເອົາຕໍ່ອີກ. ຄັ້ງທຳອິດທີ່ໄດ້ລ່ອງເຮືອ ແມ່ນ ຈາກປາກແບງລົງຫຼວງພະບາງ. ອັນນີ້ແມ່ນ້ຳຂອງນະ ແຕ່ຢູ່ນີ້ມັນຈະແຄບ. ບໍ່ ຟັງເບິ່ງ ບໍ່ ປ້າຍ ແມ່ນ ຣີສອດ ເມກອງເອເລຟານຟາມ. ເຂົາມາກ່ຽວ ບໍ່ ເຂົາກ່ຽວ ເຂົາລ້ຽວຄືນ ເຂົາລ້ຽວກັບ. ລອງລົງ ເປັນແນວໃດເອື້ອຍ ລ່ອງເຮືອ? ເຄີຍລ່ອງເຮືອນ້ຳຂອງບໍ່? ອັນນີ້ເຮືອນີ້ສະອາດເດີ ຫ້ອງນ້ຳຫຍັງກໍສະອາດ. ອັນນີ້ຊົມນະ ເຊີເວເລີຍ ຫ້ອງນ້ຳສະອາດເດີ. ລ່ອງເຮືອລົງຫຼວງພະບາງເດີ ມື້ນີ້ ທຣິບເຮົານີ້ໄປຄົບເລີຍເນາະ ໄປລົດໄຟ ລົດຕູ້ ລົດໃຫຍ່ ລົດເມ ບາດນີ້ມາເຮືອເນາະ ຄົບໝົດ ໃຫ້ສຳຜັດທຸກຮູບແບບເລີຍ. ນ້ຳລົງ ຮະ? ນ້ຳລົງ ແມ່ນ. ເປັນແນວໃດ? ແກ້ງ ເດີແກ້ງ ແກ້ງເດ້ ແກ້ງໄວລຸ້ນ ແກ້ງໄວລຸ້ນ ໄວລຸ້ນເຫຼືອໜ້ອຍ. ລົງແຕ່ເຊົ້າ ງາມເລືອກໄດ້. ງາມເລືອກໄດ້. ແນວໃດອ້າຍເອື້ອຍ? ໂກລເດັນແລນທີໜຶ່ງ. ໂກລເດັນແລນທີໜຶ່ງ ເພິ່ນວ່າ ໃຫ້ຄົບທຸກລົດຊາດເນາະ. ສຸດຍອດ ສຸດຍອດ. ທຳມະຊາດງາມ ສອງຟາກທາງນີ້. ແຖວນີ້ເຂົາເຈົ້າມີຮ່ອນຄຳໄດ໋ ຊາວບ້ານນີ້ ບັດໄຫຼລ່ອງໄປໄຫຼຊິເຫັນເຂົາເຈົ້າ ຊາວບ້ານມາລ່ອງ ແມ່ນ ລົງມາຮ່ອນນຳເຂົາເນາະ ລົງມາຮ່ອນນຳເຂົາ. ຂະນະນີ້ ເປັນແນວໃດ? ຂະນະເຮົາກຳລັງລ່ອງເຮືອເດີ. ບາຍບາຍ ບາຍບາຍປາກແບງເນາະ. ບາຍ ບາຍບາຍປາກແບງ ແລນ ປາກແບງ. ເປັນຈັ່ງໃດຄວາມຮູ້ສຶກລ່ອງເຮືອຄັ້ງທຳອິດ? ໂອ້ ກະເອີ້ນວ່າໂອເຄຫຼາຍ ໂອເຄຫຼາຍ ໄດ້ເຫັນທິວທັດທຳມະຊາດດີຫຼາຍ. ກ່ອນອື່ນແມ່ນບໍລິສັດ ຂອບໃຈບໍລິສັດໂກລເດັນແລນ. ເທື່ອໜ້າຈັດແລ້ວໄປອີກບໍ່? ໄປ ໄປ ໄປແນ່ນອນ ໄປແນ່ນອນ. ຮະ? ຖ່າຍກ່ອນເຮົາຢືນ ເອົາ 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 ອັນໃດເຮົານອນຢູ່ນັ້ນເດີ ມື້ຄືນນີ້ເຫັນບໍ່ຫາ ຣີສອດເຮົານອນນະ. ບາຍບາຍ ຣີສອດເລິກແລງປາກແບງ. ງາມແທ້ ງາມແຮງ ເທື່ອໜ້າມີຄົນຊວນມາໃໝ່ອີກ. ເດືອນໜ້າໝູ່ມາ ເດືອນ 4 ໝູ່ມານີ້ແຫຼະ ຊິພາໄປນີ້ເດີ. ປາກແບງ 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 ງາມຫຼາຍ. ເປັນຈັ່ງໃດອ້າຍ ອ້າຍອາທິດ? ທ່ອງທ່ຽວທີ່ວ່າ ຄົບເນາະ ຄົບລົດຊາດເນາະ. ມາມັນຊິເມື່ອຍ ມັນກະສຸດທ້າຍມັນກະຄຸ້ມຄ່າດີ. ຄຸ້ມຄ່າ ວ້າວ ດຽວກຸ້ມໃຈ. ບໍ່ກຸ້ມໃຈ ບໍ່ກຸ້ມແລ້ວ ຄຸ້ມຄ່າແລ້ວນີ້. ແຕ່ວ່າການທ່ອງທ່ຽວມັນກະຕ້ອງໄດ້ເມື່ອຍໜ້ອຍໜຶ່ງ. ແມ່ນ ຖ້າບໍ່ເມື່ອຍກະສ່ຳຢູ່ເຮືອນເນາະ. ມັນເວົ້າເລື່ອງການທ່ອງທ່ຽວ ມັນກະເລື່ອງການຜະຈົນໄພແດ່ ມັນກະເຮັດໃຫ້ຄວາມຮູ້ສຶກຂອງເຮົາຫັ້ນ ມັນກະມ່ວນຊື່ນໄປອີກແບບໜຶ່ງ. ຄັນເຮົາຢູ່ບ້ານກໍມ່ວນອີກແບບໜຶ່ງເນາະ. ຖືວ່າທ່າແຮງຂອງການທ່ອງທ່ຽວລາວເຮົາ ຖືວ່າໂອເຄຢູ່ເນາະ. ແມ່ນ ຖ້າວ່າ ເປັນຈັ່ງໃດອ້າຍ ອ້າຍອາທິດ? ການທ່ອງທ່ຽວຖືວ່າ ຄົບເນາະ ຄົບລົດຊາດເນາະ. ມາມັນຊິເມື່ອຍ ມັນກະສຸດທ້າຍມັນກະຄຸ້ມຄ່າດີ. ຄຸ້ມຄ່າ ວ້າວ ດຽວກຸ້ມໃຈ. ບໍ່ກຸ້ມໃຈ ບໍ່ກຸ້ມແລ້ວ ຄຸ້ມຄ່າແລ້ວນີ້. ແຕ່ວ່າການທ່ອງທ່ຽວມັນກະຕ້ອງໄດ້ເມື່ອຍໜ້ອຍໜຶ່ງ. ແມ່ນ ຖ້າບໍ່ເມື່ອຍກະສ່ຳຢູ່ເຮືອນເນາະ. ມັນເວົ້າເລື່ອງການທ່ອງທ່ຽວ ມັນກະເລື່ອງການຜະຈົນໄພແດ່ ມັນກະເຮັດໃຫ້ຄວາມຮູ້ສຶກຂອງເຮົາຫັ້ນ ມັນກະມ່ວນຊື່ນໄປອີກແບບໜຶ່ງ. ຄັນເຮົາຢູ່ບ້ານກໍມ່ວນອີກແບບໜຶ່ງເນາະ. ຖືວ່າທ່າແຮງຂອງການທ່ອງທ່ຽວລາວເຮົາ ຖືວ່າໂອເຄຢູ່ເນາະ. ແມ່ນ ຖ້າວ່າການທ່ອງທ່ຽວລາວມີແຕ່ກັບການເດີນທາງ ເສັ້ນທາງຄົມມະນາຄົມໃຫ້ດີ ແລ້ວກໍຖືວ່າການ ທ່ຽວກົວລາແລນນີ້ແມ່ນບໍລິການດີເນາະ ບໍລິການດີເປັນເລີດ. ໂປຣແກຣມທ່ອງທ່ຽວກໍຫຼາກຫຼາຍ ມີທັງເດີນລົດ ມີທັງລົດໄຟ ລົດເມ ລົດຕູ້ ແລະກະເຮືອເນາະ. ຄົບ ຄົບ ຄົບລົດຊາດ. ເລືອກເອົາ ຂ້ອຍມ່ວນຫຼາຍ ມ່ວນຫຼາຍ. ມ່ວນຫຼາຍຕາມລຳດັບ. ມື້ໜ້າມີອີກ ໄປອີກເດີ ໄປອີກເນາະ. ບໍ່ໄດ້ຖອຍແມ່ນບໍ່? ເມືອຟິດຮ່າງກາຍຕື່ມນະ ລຸຍກວ່ານີ້ບໍ່? ລຸຍກວ່ານີ້ແຫຼະ ເບິ່ງຄິດກ່ອນ. ຂອບໃຈ ຂອບໃຈທ່ອງທ່ຽວເຈ້ລຽນເດີ ເຮັດໃຫ້ເຮົາມີຄວາມສຸກຂຶ້ນ ເຮັດໃຫ້ໜຸ່ມຂຶ້ນແມ່ນບໍ່? ຫຼາຍ ຫຼາຍ ເຮັດນ້ຳໜັກຂຶ້ນອີກ ອັນໃດກໍຂຶ້ນ ໝົດ ອັນໃດກໍຂຶ້ນໝົດ ນ້ຳໜັກກໍຍັງຂຶ້ນ ນ້ຳໜັກກໍຂຶ້ນ. ດີໃຈຫຼາຍ ດີໃຈຫຼາຍ. ມາເດີທຸກຄົນເດີ ວັນທີ 8 ເດືອນ 3 ຈອງຕົວກັນໄດ້ເດີ ວັນທີ 8 ເດືອນ 3 ແມ່ນ ຈອງມາເດີເດີ. ເລົ່າຄວາມ ກໍມີຄວາມສຸກ ມາທັວເຈ້ລຽນ ມີແຕ່ສະໜຸກ ມີແຕ່ສະໜຸກຢ່າງດຽວ ແລ້ວກະມີໝູ່ຫຼາຍຂຶ້ນ ມິດຕະພາບທີ່ດີງາມຫຼາຍຂຶ້ນ ໄດ້ຮູ້ຫຼາຍຂຶ້ນ. ອາຍຸນີ້ ຫຼຸດລົງ ອາຍຸເຮືອນນັ້ນວ່າ 40 ເອົາມາແຕ່ 10 ປາຍ ມັນຍັງເປັນໄວລຸ້ນຢູ່. ປີນເຂົາປີນພູປີນຫຍັງປີນລຽບຮ້ອຍເດີ ຄົບໝົດເລີຍເນາະ. ບໍ່ໄດ້ຂີ່ແຕ່ສະລິງເດີ. ອັນນີ້ສະແດງວ່າກວ່າໄວລຸ້ນນີ້ເນາະ ໄວລຸ້ນຍັງ ປີນພູປີນເຂົາແລ້ວ ແລ້ວລຽບຮ້ອຍ. ຝົນຕົກກໍໄດ້ແຂ່ງ ກໍໄດ້ແຂ່ງ. ມາສຳພາດທາງນີ້ເນາະ. ສະບາຍດີ ສະບາຍດີ. ອັນນີ້ແມ່ນເມຍທ່ານກົງສູນຫວຽດນາມປະຈຳແຂວງສະຫວັນນະເຂດ. ຂໍອັນຄວາມຮູ້ສຶກແດ່ເນາະ ມາໃນທຣິບນີ້ເປັນແນວໃດ? Chuyến đi rất là thú vị, rất là thích, khám phá được nhiều cảnh đẹp của đất nước Lào. Và đây cũng là chuyến đi rất là nhớ, để nhớ tôi về đất nước Lào. Và đặc biệt là những người bạn ở Savannakhet rất là thân thiện, rất là vui vẻ, làm cho tôi có những ngày thật là hạnh phúc. ອັນນີ້ແມ່ນອັນຄຳຄິດຄວາມເຫັນຂອງອັນເມຍທ່ານກົງສູນຫວຽດນາມປະຈຳແຂວງສະຫວັນນະເຂດເນາະ. ເພິ່ນກໍໃຫ້ຄວາມຮູ້ສຶກວ່າ ໄປໃນທຣິບນີ້ແມ່ນທຳມະຊາດນີ້ກໍງາມຫຼາຍ ທຸກບ່ອນນີ້ໄປແມ່ນມີຄວາມງາມເນາະ ທາງດ້ານທຳມະຊາດ ແລ້ວກໍທິວທັດ ແລ້ວກໍເພື່ອນຮ່ວມເດີນທາງມາຈາກສະຫວັນນະເຂດນີ້ ທຸກຄົນນີ້ແມ່ນອີ່ຫຍັງ ມີອັດທະຍາໄສດີເນາະ ແລ້ວກະມີຄວາມສາມັກຄີກັນ ມ່ວນຊື່ນ. ລະຫວ່າງການເດີນທາງ 7 ມື້ 6 ຄືນນີ້ແມ່ນມີຄວາມສຸກຫຼາຍ ເປັນຄວາມຊົງຈຳທີ່ດີ ເພິ່ນຈະເກັບຄວາມຊົງຈຳທີ່ດີນີ້ໄວ້ຕະຫຼອດນະ. ຂໍຂອບໃຈ. ອັນນີ້ກໍແມ່ນທ່ານໝໍສຳລານເນາະ ເປັນແນວໃດຄວາມຮູ້ສຶກ? ສະບາຍດີເບິດທຸກຄົນ. ຄວາມຮູ້ສຶກເຮົາເນາະ ໂອ້ຍ ຕື່ນຕັນໃຈທີ່ວ່າມີໂອກາດໄດ້ໄປທ່ຽວກັບຄົນນັ້ນແຫຼະ ເພາະວ່າຂ້າພະເຈົ້າເນາະ ແຕ່ນ້ອຍຮອດໃຫຍ່ມີແຕ່ໄປຮຽນເນາະ ໄປຮຽນມາແລ້ວກໍເອົາຜົວ ເອົາຜົວມາກໍລ້ຽງລູກຈົນໃຫຍ່ ຈົນບໍ່ມີໂອກາດໄດ້ໄປທ່ຽວຢູ່ໃສ ຈົນຮອດມື້ນີ້ເນາະ ອາຍຸ 62 ປີແລ້ວ ພູມໃຈທີ່ໄດ້ໄປທ່ຽວກັບຄົນນັ້ນແຫຼະ ແລ້ວກໍໄດ້ໄປທ່ຽວກັບໝູ່ຄູ່ທີ່ຮັກແພງທີ່ສຸດຂອງແຂວງສະຫວັນນະເຂດ. ສຸດຍອດ ສຸດຍອດ. ອັນນີ້ຄວາມຮູ້ສຶກເພິ່ນ ແປວ່າ 62 ແລ້ວປະໄວ້ຢູ່ເຮືອນ 40 ເນາະ ເອົາມາແຕ່ 22. ຮູ້ສຶກວ່າມີຄວາມສຸກຂຶ້ນແມ່ນບໍ່? ຊຸມໜ້າຕ້ອງພາ ພາຄອບຄົວມາ ຄອບຄົວມານຳເດີ ມີຄວາມສຸກຈະຄູນເທົ່າສອງ. ເອົາທ່ານໝໍໄຊຍັນ. ອັນນີ້ແມ່ນເຈ້ສຳລານນະ ເຈົ້າຂອງຮ້ານລາຍໄໝ. ຂໍຄວາມຮູ້ສຶກແດ່ເນາະວ່າເປັນແນວໃດ? ຄວາມຮູ້ສຶກມ່ວນຫຼາຍເດີ ມ່ວນຫຼາຍ. ທຣິບໂກລເດັນແລນຈັດມານີ້ສຸດຍອດ ສຸດຍອດເນາະ. ອາຫານການກິນ ໝ່ອງທ່ຽວ ການດູແລລູກທົວນີ້ດີຫຼາຍ ພູມໃຈ ຖືວ່າເພີເຟັກນະ ພູມໃຈ. ແລ້ວເອື້ອຍນ້ອງໃນທຣິບກໍອັດທະຍາໄສດີທຸກຄົນ ມ່ວນຊື່ນທຸກຄົນ ມ່ວນຊື່ນທຸກຄົນນະ. ແມ່ນ. ຕອນນີ້ເຮົາຮູ້ສຶກວ່າເຮົາ 18 ປີໄດ້ໄປທ່ຽວ ໄຕ່ເຂົາ ໄຕ່ເຂົານີ້ທຸກມື້ເລີຍ. ແປວ່າຜ່ານມາໝົດແຫຼະເນາະ ທັງປີນເຂົາ ໄຕ່ພູ ອີ່ຫຍັງລຽບຮ້ອຍໝົດແມ່ນບໍ່? ຍ່າງປ່າຫຍັງຄົບໝົດ ໄດ້ມ່ວນແລ້ວຍັງໄດ້ສຸຂະພາບ. ຖືວ່າ ຖ້າໃຜຍັງບໍ່ຄິດຊິມາລະໃຫ້ຟ້າວມາເດີ. ໂກລເດັນແລນເພິ່ນຈະຈັດທຣິບຕໍ່ໄປ. ຂອບໃຈຫຼາຍໆ. ນີ້ແມ່ນ ຫັນຂອງອັນລູກທົວຄົນໜຶ່ງໃນອັນລູກທົວເນາະ. ຂອບໃຈຫຼາຍໆເດີ ເທື່ອໜ້າຈັດໃຫ້ໄປອີກເນາະ. ຫ້າມພາດເດີ ໃຜຍັງບໍ່ມາ. ໂອເຄ ຂອບໃຈ. ເປັນແນວໃດເຈ້ກຸກ? ອັນນີ້ແມ່ນເຈົ້າຂອງຮ້ານຂອງຝາກແມ່ກຸກ ຮ້ານແມ່ກຸກ ທີ່ມີຊື່ຢູ່ແຂວງສະຫວັນນະເຂດເນາະ. ໄປ ຖ່າຍຮູບຕະຫຼອດທາງ. ເປັນແນວໃດ? ມ່ວນ ມ່ວນ ມ່ວນຫຼາຍ ມ່ວນຫຼາຍເນາະ. ຄົບທຸກລົດຊາດເນາະ. ຄົບລົດ ຄົບລົດ ມ່ວນ ມ່ວນ ລົດ. ມາໃນທຣິບນີ້ຈະມີໄປລົດເມ ເດີນທາງດ້ວຍລົດເມ ລົດຕູ້ ລົດໄຟ ແລ້ວກະລ່ອງເຮືອເນາະ ຖືວ່າຄົບ. ຍັງຂາດແຕ່ເຮືອບິນເນາະ ຍັງຂາດແຕ່ເຮືອບິນ. ໂອເຄ ໂອເຄ ເທື່ອໜ້າຈັດໃຫ້ໄປອີກເນາະ. ໂອ້ ມາແນ່ນອນ ໄປແນ່ນອນ ໄປແນ່ນອນ. ເປັນຈັ່ງໃດລູກນະ? ມ່ວນບໍ່? ມ່ວນ. ໄປອີກບໍ່ເທື່ອໜ້າ? ໄປ ໄປອີກ. ມັນອອກແຕ່ມື້ດຽວໄດ້. ມາໃນທຣິບນີ້ມີແຕ່ເຈົ້າຂອງຫ້າງຮ້ານດັງໆ ຢູ່ສະຫວັນນະເຂດໃດ໋. ອັນນີ້ກໍແມ່ນເຈົ້າຂອງນ້ຳທິບເນາະ ນ້ຳທິບສະຫວັນ. ເປັນຈັ່ງໃດຄວາມຮູ້ສຶກອ້າຍເອື້ອຍ? ມ່ວນຫຼາຍ ມ່ວນຫຼາຍ. ເຄີຍໄປນຳບໍລິສັດລີແລນນີ້ຈັກເທື່ອ ຫາກໍໄປຄັ້ງທຳອິດ. ຕິດໃຈແລ້ວແມ່ນບໍ່? ຕິດໃຈແລ້ວ. ຫົວໜ້າກໍໃຈດີ ເທື່ອໜ້າໄປອີກເນາະ. ນິໄສດີ ພາທ່ຽວໄດ້ເບິດ ເອົາໃຈ ຄົບທຸກລົດຊາດແມ່ນບໍ່? ທຳອິດນີ້ເຮົາຈັດ ເອົາໃຈລູກຖ້ວຍ ເຮົາຈັດໂປຣແກຣມນີ້ ເຮົາຢ້ານນັ້ນ ເອື້ອຍອ້າຍນີ້ໄປບໍ່ໄຫວເດ້ ວ່າ ໂອ້ຍ ຊິໄຫວຢູ່ບໍ່ ວ່າສຸດທ້າຍນີ້ແມ່ນທຸກຄົນແມ່ນເກັ່ງຫຼາຍ ເກັ່ງຫຼາຍ ປີນຜາຊົມນາງນີ້ຂຶ້ນຮອດໝົດທຸກຄົນນະ ຖືວ່າສຸດຍອດ. ອາຫານການກິນກໍແຊບ ອາຫານການກິນກໍໂອເຄເນາະ. ເປັນຈັ່ງໃດເອື້ອຍຕ້ອມ? ເທື່ອໜ້າພາອ້າຍເກົ່າມານຳເດີ ໄປເປັນຄູ່ຄືແບບນີ້ນີ້ ຈຶ່ງອັນນັ້ນ ໄປໝົດບໍ່ໄດ້ ບໍ່ມີໃຜເຝົ້າໝາ ບໍ່ມີໃຜເຝົ້າສົມບັດເນາະ. ເປັນຈັ່ງໃດອ້າຍເອື້ອຍ? ດີໃຈ ດີໃຈທີ່ໄດ້ມານຳໂຕນັ້ນແຫຼະ. ສຸດຍອດ ເທກແຄດີຫຼາຍ ເທກແຄດີຫຼາຍ ບ່ອນກິນບ່ອນທ່ຽວສຸດຍອດ. ຄົບທຸກລົດຊາດເນາະ. ມີໂອກາດຈະໄດ້ມາອີກ. ໂອເຄ ທຳມະຊາດສອງຟາກທາງ ເຮົາກໍເບິ່ງ ເບື້ອງນີ້ກໍຍັງເປັນລາວເດ້ ນ້ຳຂອງນີ້ຊິໄຫຼຜ່ານລາວຈ້ະ. ເຮົາໄປລ່ອງໄປນີ້ ເບື້ອງນີ້ຈະເປັນໄຊຍະບູລີ ເບື້ອງນີ້ອຸດົມໄຊຈ້ະ. ໂອເຄ ໂອເຄ. ເປັນຈັ່ງໃດອ້າຍເອື້ອຍ ມ່ວນບໍ່? ຄັກແມ່ນບໍ່? ບໍ່ຄິດວ່າຊິໄດ້ໄປສ່ຳນີ້. ສຸດຍອດແມ່ນບໍ່? ໃຫ້ທຸກຄົນປະທັບໃຈຫຼັງຈາກທົວເນາະ ເມືອແລ້ວຍັງຄິດຮອດໂກເດັນແລນຢູ່ເດີ. ເທື່ອໜ້າຈັດໃຫ້ໄປອີກເນາະ. ສຸດຍອດ. ສະບາຍດີແມ່ໝວຍ ອ້າຍເຈືອງ ເປັນຈັ່ງໃດ? ສຸດຍອດເນາະ. ຄອນເຟີມ ຄອນເຟີມ. ເປັນຈັ່ງໃດເອື້ອຍ ຄັກບໍ່? ຄັກຫຼາຍແມ່ນບໍ່? ໃຫ້ສຳຜັດ ໃຫ້ສຳຜັດທຸກລົດຊາດເດ້. ແມ່ນ ໃຫ້ຄົບໝົດທຸກຮູບແບບ. ຢາກເວົ້າຄວາມຮູ້ສຶກບໍ່? ມ່ວນ ມ່ວນຫຼາຍ ເຕັມທີ່ເລີຍ. ແຮັບປີ ແຮັບປີເນາະ. ໃນທີ່ເຮົາລ່ອງເຮືອນີ້ 6 ຊົ່ວໂມງ ແຕ່ເຮົາກໍບໍ່ໄດ້ເຫັນອັນວ່າມັນເຖິງເນາະ ເພາະວ່າລະຫວ່າງການເດີນທາງກໍຊົມທຳມະຊາດສອງຟາກທາງ. ສິ່ງອຳນວຍຄວາມສະດວກກໍຄົບຄັນເນາະ ໃນນີ້ຖືວ່າບໍ່ໄດ້ຂາດຫຍັງໝົດ. ຫຼັກ ເປັນຈັ່ງໃດເຈ້ຫົວ? ຄຸ້ມຄ່າກັບປະເວລາໄປບໍ່? ຄຸ້ມຄ່າເນາະ. ເຈ້ຫົວນີ້ໄປໃສເທື່ອໜຶ່ງກໍບໍ່ໄດ້ກິນ ເທື່ອດຽວແກ່ທັງໂຄ້ງ ແກ່ທັງໂຄ້ງ. ເທື່ອໜ້າຕ້ອງກິນ ອັນນັ້ນຂຶ້ນລົດແລ້ວເຂົາກິນຢາແກ້ວິນແລ້ວມັນຫາຍຫ່ວງ. ສະໄໝແຕ່ກີ້ໄປຮອດວັງວຽງຍັງຮາກແຕກເລີຍນະ. ອ້າວ ຄືບໍ່ກິນຢາກ່ອນ? ກິນຢາ ກ່ອນ ກິນຢາກ່ອນ ເຂົາແຈກຢາແຕ່ກ່ອນນະເນາະ ເຂົາແຈກຢາໃຫ້ກ່ອນ. ກິນຢາກ່ອນຈຶ່ງມ່ວນກວ່ານີ້ເນາະ. ເທື່ອໜ້າປະສົບການ. ຈະວ່າລົງແຕ່ລົດໄຟຫັ້ນ ຈົນແບບວ່າກິນເຂົ້າບໍ່ໄດ້ເລີຍ. ເທື່ອໜ້າປະສົບການ ປະສົບການ ເທື່ອໜ້າຂຶ້ນເຂົາແລ້ວຕ້ອງກິນຢາໂລດ. ເປັນແນວໃດເອື້ອຍ? ດີ ດີຫຼາຍ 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 ດີຫຼາຍ. ສຸດຍອດເນາະ. ສຸດຍອດເລີຍ. ໄດ້ສຳຜັດມາເທື່ອດຽວຄົບແມ່ນບໍ່? ແມ່ນ.